ເມຍຊິອອກມາແລ້ວກໍເຮັດເຮືອນສະອາດສະອ້າງ ເຮັດສະອາດສະອ້າງແລະເຮືອນເກັບກວາດເດີ ບໍ່ເທີດເດີ. ແມ່ນ ປັດກວາດ ລືມນອນນ້ຳ ຊົງເສື້ອເພິ່ນກໍຊັກໄວ້ແດ່ ມັນຊິດອກ ມັນຊິອັນນັ້ນໄດ໋. ໂອ້ຍ ຍັງບໍ່ໄດ້ເຖິງ ຍັງດຳເດືອນເທົ່າໃດລາວກໍອອກແລ້ວນີ້. ໄປຊ່ອຍເພິ່ນ ມີແຕ່ປ້າ ມີແຕ່ລຸງ ແບບນີ້ຫາກະ ມີແຕ່ເອື້ອຍນ້ອງໂຕເອງ ເຮັດ ຄະແນນເຮົາເຮັດ ເຮົາບໍ່ໄປຫັ້ນ ມັນສະແດງເຖິງແບບເຮົາ ຕອນນີ້ກໍອອກມາແຕ່ເຮືອນບ່າວວອນແລ້ວພີ່ນ້ອງເອີຍ. ຕອນນີ້ກະກຳລັງຊິໄປແວ່ເບິ່ງບ່າວເທີດວ່າລາວຊິຢູ່ເຮືອນບໍ່ ເພາະວ່າຕອນແລກກໍບອກເພິ່ນວ່າໃຫ້ເພິ່ນມາຊ່ອຍວຽກປ້າລຸງວ່າເພິ່ນກະເປັນຫຼານສ່ຳລູກນະພີ່ນ້ອງເອີຍ. ເພາະວ່ານາງໃບກໍບໍ່ມີຜູ້ໃດ ມີແຕ່ລູກນີ້. ແລ້ວກະຄົນເຮົາກໍບໍ່ຄືກັນ ເພາະວ່າບ່າວເທີດລາວກໍເປັນຄົນຂີ້ອາຍແດ່ພີ່ນ້ອງເອີຍ. ລາວບໍ່ຢາກກ້າຮອດກິນເຂົ້າເຮືອນຊະແຫຼະນີ້. ໂອ້ຍ ຄະແນນວ່າມີຄົນມາຫຼາຍໆແດ່ ລາວຢາກກິນເຂົ້າແບບນັ້ນ ລາວກໍບໍ່ກິນໂລດໃດ໋ ແນວນັ້ນໂລດໃດ໋ບ່າວເທີດ. ເນາະ ເກີບຢູ່ ແມ່ສາວມາແຕ່ໃສເດ້ອັນນີ້ເນາະ. ເທີດ ເທີດ ເທີດເອີຍ ເທີດ ປ້າ ໄປຊ່ອຍວຽກເຂົາເຈົ້າຢູ່ບໍ່? ໄປຊ່ອຍວຽກປ້າກັບລຸງຢູ່ບໍ່? ເຈັບທ້ອງວ່າ. ໂອ້ຍ ເປັນຫຍັງຄືເຈັບທ້ອງ? ໄປກິນຫຍັງເນາະ? ລົງມາພີ້ ລົງມາພີ້. ກິນເຂົ້າກິນນ້ຳກັນຫຍັງພີ້ ລົງມາຕຽງພີ້. ບໍ່ໄດ້ ຢູ່ຜູ້ດຽວແຮງຄັກບັດນີ້ເນາະ. ຍັງໄດ້ໃຈແລ້ວ ບ່າວເທີດຢູ່ຜູ້ດຽວນີ້ ປັດກວາດແດ່ ບ່າວເທີດ ໄດ້ເຮືອນກໍໄດ້. ມາ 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 ມີ ຕະລຸ່ມຕະລ່າງ. ໂອ້ຍ ເມຍຊິອອກມາແລ້ວກໍເຮັດເຮືອນສະອາດສະອ້າງ ເຮັດສະອາດສະອ້າງແລະເຮືອນເກັບກວາດເດີ ບ່າວເທີດເດີ. ແມ່ນ ປັດກວາດ ລືມນອນນ້ຳ ຊົງເສື້ອເພິ່ນກໍຊັກໄວ້ແດ່ ມັນຊິດອກ ມັນຊິອັນນັ້ນໄດ໋. ໂອ້ຍ ຍັງບໍ່ໄດ້ເຖິງ ຍັງດຳເດືອນເທົ່າໃດລາວກໍອອກແລ້ວນີ້ ຍັງວ່າເບາະ. ຄືຈັກຊິຕຸ້ຍເນາະ ບ່າວເທີດເນາະ ນອນຫາກະຕື່ນ. ເຈົ້າບໍ່ໄດ້ໄປເຮັດວຽກບໍ່? ຊ່ອຍປ້າລຸງບໍ່? ປ້າ ແບບນີ້ນີ້ຫາເບາະ ຄືບໍ່ໄປ ບ່າວເທີດ ຄືບໍ່ໄປ? ບໍ່ໄປ. ໂອ້ ເຮົາຮັກຫຼານເພິ່ນ ເຮົາກໍຮັກເພິ່ນນຳແລ້ວ ໄປສະແດງຄວາມເສຍໃຈນຳເພິ່ນ ເຮົາກະ ລູກຫຼານກະ ໄປນັ່ງໄປຫຍັງນຳເພິ່ນຫັ້ນແຫຼ້ວ. ໄປຂໍໂທດເພິ່ນແຫຼະ ທີ່ຜ່ານມາເຮົາກະເຮັດຜິດເຮັດພາດ ກະໃຫ້ອະໄພກັນ. ບໍ່ໄດ້ຄຽດບໍ່ໄດ້ຮ້າຍເພິ່ນຕິ? ບໍ່. ຮະ ຄືບໍ່ໄປ? ໄປເດີ ອັນມື້ອື່ນນີ້ ເພາະວ່າເພິ່ນຊິເຮັດອັນງານແຈກງານນັ້ນເດີ ເຈົ້າໄປຊ່ອຍວຽກເພິ່ນເດີ. ເບິ່ງເດີ ເຮົາຊິເບິ່ງກ້ອງວ່າເຫັນເຈົ້າບໍ່. ຖ້າບໍ່ເຫັນລະວັງ ເຮົາຊິມາເທດຢູ່ເຮືອນອີກ. ໄປຊ່ອຍເດີ ໄປຊ່ອຍເພິ່ນ ມີແຕ່ປ້າ ມີແຕ່ລຸງ ແບບນີ້ຫາກະ ມີແຕ່ເອື້ອຍນ້ອງໂຕເອງ ເຮັດ ຄະແນນເຮົາເຮັດ ເຮົາບໍ່ໄປຫັ້ນ ມັນສະແດງເຖິງແບບເຮົາປະເຮົາຖິ້ມເພິ່ນຫັ້ນນະ. ແຕ່ຖ້າເຮົາໄປຫັ້ນ ເຮົາບໍ່ໄດ້ປະໄດ້ຖິ້ມເພິ່ນ. ເຮົາບໍ່ມີເງິນໄປຊ່ອຍກໍຢ່າ ແຕ່ເພິ່ນເຫັນໜ້າເຮົາເດ້ເທີດ ເພິ່ນເຫັນໜ້າເຮົາໄປ ເພິ່ນກໍ ເອີ ເທີດກໍມາໄດ໋ ອັນນັ້ນອັນນີ້ເດ້. ແມ່ນ ໄປຫຼິ້ນໄປຫຍັງເພິ່ນຫັ້ນແຫຼະ ບໍ່ເຮັດຫຍັງກໍໄດ້. ເອົາເງິນມາອັນກິນທານນຳເພິ່ນ ແມ່ລິນຝາກເງິນມາໃຫ້ເພິ່ນ ກິນທານນຳ 500,000. ບໍ່ຮ້ອນ ບໍ່ນອນຢູ່ເທິງບໍ່? ຮ້ອນແຫຼະ. ຄືບໍ່ນອນຫຼິ້ນຢູ່ພີ້? ປັດແດ່ເດີ ເຮືອນແດ່ເດີ. ເຫັນບໍ່? ຫາອັນປຸກເຂົ້າໂຄກແດ່ເທີດ. ໃບເຂົ້າໂຄກເກັບພອຍບໍ່ເທີດເອີຍ. ປັດ ມາປັດຈຸ. ໂອ້ ມ່ວນແລ້ວແຫຼະເຮືອນເຈົ້ານີ້. ຖ້າລະມ່ວນເດ້ເຮືອນບໍ່ເທີດ. ສິ້ນເສື້ອເມຍກະຊັກໄວ້. ສະບັດບໍ່ສົ່ງຕົວເອງຍັງບໍ່ໄດ້ ມາເລາະເຮືອນບ່າວເທີດພີ່ນ້ອງເອີຍ ບໍ່ໄດ້ມາຫາບ່າວເທີດຈັກມື້ລະ ບໍ່ໄດ້ມາຫາບ່າວເທີດ. ມາສົ່ງບ່າວເທີດ ແລ້ວກະໄປເບິ່ງຄລິບບໍ່ເຫັນບ່າວເທີດ ກໍນະວ່າມາຊິໄປຊ່ອຍວຽກວ່າ. ເປັນເດັກນ້ອຍນີ້ ແມ່ເຈົ້າກໍບອກແລ້ວໄດ໋ວ່າ ແມ່ເຈົ້າກໍຮູ້ແລ້ວ ບອກເພິ່ນແລ້ວ ເຈົ້າມາຊ່ອຍວຽກຊ່ອຍງານ ຄືບໍ່ເຫັນບັກເທີດບໍ່ ເພິ່ນວ່າ ຄືບໍ່ຜ່ານຕາເຫັນ ເພິ່ນວ່າ ເພິ່ນກໍຖາມຫາເລີຍເທີດເອີຍ. ເອົ້າວ່າ ລະເມືອອັນປ້າອັນນາງໃບຕາຍ ປ້າລາວຕາຍ ວ່າລາວກໍເມືອຊ່ອຍວຽກຊ່ອຍງານວ່າ ເພາະວ່າປົກກະຕິນີ້ບ່າວເທີດເປັນເຂີຍນີ້ຕ້ອງຈັບຫັ້ນຈັບນີ້ເຮັດວຽກໃນຫັ້ນໄດ໋ພີ່ນ້ອງເອີຍ. ເຂີຍນີ້ຕ້ອງແບບເອົາໃຈໃສ່ເລີຍລາວໄດ໋. ໄປ ເຮົາກໍບໍ່ໄດ້ ໄປ ກັບເດີບ່າວເທີດ. ເຮົາຊິໄປອັນເອົາໜັງສືລົດຈັກ ເອົາໜັງສືລົດຈັກອີກ ຢູ່ສະຫວັນພຸ້ນແຫຼະ. ສວຍເຕີບແລ້ວໄດ໋ ມື້ນີ້ກໍໄດ້ ໜັງສືລົດຈົນເກົ່າເລີຍ. ຢ່າລືມໄປຊ່ອຍວຽກເດີ ມື້ອື່ນມື້ຮືເພິ່ນເຮັດງານແຈກວັນຈັນ ແລ້ວເພິ່ນຊິເຮັດອັນຕັກບາດຫັ້ນເດ້. ເຮົາກໍບໍ່ຮູ້ດອກ ເຮົາກໍບໍ່ເຄີຍ. ເອີ ວັນຈັນ ວັນຈັນຕັກບາດ ເຈົ້າຕ້ອງໄປຊ່ອຍແຕ່ມື້ອື່ນນີ້ເດີ. ມື້ອື່ນ ຫຼືວ່າມື້ແລງນີ້ເຈົ້າກໍໄປ ເຮົາໃຫ້ເພິ່ນເຫັນໜ້າເຫັນຕາ ໄປຊ່ອຍວຽກຊ່ອຍງານ. ແມ່ນ ໄປງານໄປຫຍັງກໍໄປນັ່ງຫຼິ້ນ ເດິກແລ້ວກໍມານະ ບໍ່ເຮັດຫຍັງກໍໄດ້. ເພິ່ນກໍຊ່ຳພໍ່ເຖົ້າເຮົາໄດ້ຫະ ເຈົ້າເອີ້ນພໍ່ເຖົ້າເນາະເທີ ລຸງຫັ້ນເນາະ. ແມ່ນແຫຼະ ຊ່ຳພໍ່ເຖົ້າ. ເອົາ ສະບາຍດີພີ່ນ້ອງດູຫະ. ລືມໃຫ້ບໍ່ ສະບາຍດີນະແມ່. ເອົາ ຍົກມືສະບາຍດີເດ້ ບໍ່ເທີດ. ສະບາຍດີ. ເອີ FC ເຈົ້າກໍເບິ່ງຢູ່ FC ກໍເບິ່ງເຈົ້າຢູ່ໄດ໋. ໂອ້ ເທີດຕັດຊົງຜົມນີ້ຫຼໍ່ເວີຍ ຄືກົບງອຍພັງ ເວີຍ. ແມ່ນ FC ວ່າ FC ຈະວ່າໃຫ້ຂ້ອຍຕັດອອກໃຫ້ນີ້ເດີ ໃນບ່ອນນີ້ເດີ ຂໍໂທດນຳ ບໍ່ເທີດນີ້ ບໍ່ເທີດບໍ່ຈັກຈົ່ງໄວ້ ບໍ່ເທີດບໍ່ຈັກຈົ່ງໄວ້ພີ່ນ້ອງເອີຍ. ເອີ ຖ້າວ່າຕັດບາງອີ່ຫຼີມັນກໍຊິນັ້ນເນາະ ບໍ່ເທີດເນາະ. ມັນເປັນຄືຄົນອອກມາແຕ່ຄຸກແລ້ວ ບໍ່ເທີດເນາະ. ເອີ ໃຄແຫຼະ ເປັນຄົນອອກມາແຕ່ຄຸກ ມັນຊິເປັນນັກຮຽນ ປ.1 ຫັ້ນຕິ. ບໍ່ເທີດ ເຈົ້າໄປແຍ່ໄຂ່ມົດແດງບໍ່ເທີດ? ໂຕ ອີຫຍັງເທີດອັນນີ້ຫະ? ຫຶ? ຫາ ປາຄືຕາຍເບິດເລີຍເທີດ. ຕາຍບໍ່? ໂອ້ຍ ເຈົ້າກິນເຂົ້າກັບຫຍັງຕອນເຊົ້ານີ້? ຍັງບໍ່ທັນໄດ້ກິນເລີຍ. ໂອ້ ຄືເຮັດເປັນລະບົບລະບຽບໄດ້ພີ່ນ້ອງເອີຍ ບໍ່ເທີດ. ໂອ້ ມັນຊິເນົ່າແລ້ວບໍ່ເທີດເອີຍນີ້. ປາຂອບນີ້ຮະ ອືດແລ້ວນີ້ຮະ. ຕາຍແລ້ວ ປາອືດແລ້ວນີ້. ໂອ້ ກົບໄດ້ເຫັນບໍ່ຮະ? ກົບກໍຊິຕາຍຄືກັນ ກົບກໍໄດ້ ເນົ່າແລ້ວ. ເອີ ປ່ຽນນ້ຳມັນເສີຍ. ເຮັດອົ້ວອ້ອມເດີ. ມາພີ້ກໍບໍ່ໄດ້ຢູ່ ຫາຢູ່ຫາກິນນະເນາະ. ເມື່ອຍນຳຄົນດຸ ໄປໃສກໍບໍ່ໄດ້ຢູ່ໄດ້ເຊົາ. ໂອ້ຍ ພີ່ນ້ອງເອີຍ ຈັກກາງເວັນ ຄົນຂະຫຍັນຢູ່ທີ່ໄຫນກໍລຳບາກ ເຂົາວ່າ. ລຳບາກຍ້ອນດຸນີ້ເນາະ. ຫາຢູ່ຫາກິນ ຄືຕຸ້ຍເນາະ ຄືຕຸ້ຍເນາະ. ຕຸ້ຍບໍ່? ເງິນໃຫ້ແດ່ຫາ 20 ພັນນະ ບໍ່ໄດ້ຊື້ຢາສູບໃຫ້ພໍ່. ໂອ້ຍ ຫຶ? ເບິດລະເງິນນະ. ເບິດລະເງິນ. ນີ້ ເຮັດຫຍັງຄືເບິດເນາະ? ຊື້ຢາສູບ ຍັງພໍແຕ່ຊື້ຢາສູບແລ້ວ. ເອົາເທິງຜູ້ວ່າ ເອົາ ບໍ່ ເອົາໃຫ້ 20 ພັນ. 20 ພັນມັນມີບໍ່ໃນຖົງຂ້ອຍນີ້? ມີບໍ່ເຈົ້າ? ມັນຄືວ່າຢູ່ໃນນັ້ນ. ເດ້ ອ່ະ 20 ພັນກໍພໍຊື້ຢາສູບ. ຂອບໃຈລະບໍ່ ເອື້ອຍເອົາໃຫ້. ໃຈ ຂອບໃຈ. ພະເຈົ້າອວຍພອນ ອວຍພອນນະແມ່. ອວຍພອນບໍ່ເປັນໄດ໋. ເບິດເທົ່ານັ້ນ. ບໍ່ເປັນ ບໍ່ເທີດ ກໍພີ່ນ້ອງເອີຍ ສຸດແຕ່ບອກບໍ່ເທີດລະ ບອກລາວກໍເວົ້າບໍ່ເປັນ. ເວົ້າບໍ່ເປັນ. ບໍ່ວ່າບໍ່ເທີດບໍ່ນ້ອຍກໍເວົ້າບໍ່ເກັ່ງກັນພີ່ນ້ອງເອີຍ. ນີ້ນະ ຮະ ບໍ່ມີ. ໄປ ໄປກ່ອນເດີບັດນີ້ເດີ. ຢ່າລືມໄປຊ່ອຍວຽກເພິ່ນໄດ໋. ຢ່າລືມກວາດເດີ ເຮືອນນີ້ກໍເດີ. ບ້ານບີນີ້ກໍກວາດໃຫ້ສະອາດສະອ້າງ. ໄປແລ້ວກໍຈູດເດີເທີດເດີ. ມື້ໜ້າມາຫົກລະວັງໂລດ. ຈ້າ ເພິ່ນຕາກຜ້າຫົ່ມຜ້າຫ້ອຍເດ້. ຕັດໄມ້ອັນນີ້ມາໄດ້ໃສເທີດ? ເອີ ຄັກເນາະ ເສຍດາຍແຕ່ມັນໄກເດ້. ເຈົ້າ ຈົນເພນລະບໍ່ຈັກນີ້. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ ບ່າວນ້ອຍກໍຊິໄດ້ເດີນທາງກັບສາວແຫຼ້ໄປສະຫວັນກ່ອນ ນີ້ແຫຼະ ເອົາໜັງສືລົດ ພີ່ນ້ອງເອີຍ ຈົນເກົ່າແລ້ວຍັງບໍ່ໄດ້ໜັງສືລົດ. ແມ່ນ ຍັງບໍ່ໄດ້ເອົາຢູ່ ມື້ນີ້ກໍເລີຍໄປສະຫວັນນະເຂດມື້ນີ້. ເອົາ ໂອເຄ ພີ່ນ້ອງ ບ່າວນ້ອຍກໍຂອບໃຈພີ່ນ້ອງເດີ ຜູ້ທີ່ເຂົ້າມາຮັບຊົມ ບໍ່ມີຕິ ຊ່ອງບ່າວນ້ອຍວັນນາກັບສາວແຫຼ້. ຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບເຂັ້ມແຂງ ປີໃໝ່ນີ້ລ່ຳລວຍ ລ່ຳລວຍ ເບິດສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ ສະບາຍດີ.